ດ້ມອບເງິນສະຫວັດດີນາ ມື້ນີ້ຈະມາສາທິດກ່ຽວກັບການສະຫຼຸບຊື່ໃຫ້ເບິດຈົບ. ຄົນເຈັບຊື່ແມ່ສຸກ ອາຍຸ 52 ປີ ຫ້ອງເບີ 2 ຕຽງເບີ 1. ຄົນເຈັບມີອາການອິດເມື່ອຍ, ຫາຍໃຈຝືດ, ກະວົນກະວາຍ, ນອນບໍ່ໄດ້, ມີການສັບສົນ. 43. ໂອ້ຍ ຄ່ອຍແດ່. ແລ້ວເດີ ພໍ່ ຂໍໃຫ້ພໍ່ບໍ່ໃຫ້ຖືກສາຍ ຫຼືນອນເຕັງສາຍ 64 ພໍ່ຫ້າມ ຂໍໃຫ້ບໍ່ໃຫ້ສູບຢາ ບໍ່ໃຫ້ໄຕ້ທູບໄຕ້ທຽນ. ຫຼັງຈາກຄົນເຈັບໄດ້ໃສ່ອົກຊີ ມີສີໜ້າສຸກສະບາຍຂຶ້ນ ຊີບພະຈອນປົກກະຕິ ປະລິມານອົກຊີໃນບາດແມ່ນ 20 ລິດ. ປະລິມານອົກຊີທີ່ໃຫ້ຄົນເຈັບແມ່ນ 3 ລິດ.